ສະບາຍດີພີ່ນ້ອງ, ມື້ນີ້ແດນສະຕໍຣີກໍຊິພາມາເບິ່ງອ່າງກົບເດີ. ຄອນເທັນບ້ານໆ ພີ່ນ້ອງເອີຍ, ກະເສດພໍພຽງແບບສະໄຕແດນສະຕໍຣີເດີພີ່ນ້ອງເດີ. ມື້ນີ້ນີ້ຊິພາພີ່ນ້ອງມາໃຫ້ອາຫານກົບ ແລ້ວກະຊິໄດ້ຕິດນ້ຳໜັກກົບ. ເຮົາຊິກຽມກິໂລມາແລ້ວ ວ່າໂລໜຶ່ງນີ້ຖືກຈັກໂຕພີ່ນ້ອງ. ກ່ອນເຮົາຊິລົງການຕະຫຼາດ ແມ່ນເຮົາຕ້ອງໄດ້ຊັ່ງນ້ຳໜັກເບິ່ງກ່ອນ. ກົບອາຍຸປະມານຢູ່ 6 ເດືອນແລ້ວບໍ່ ຍັງຕິ? ປະມານຢູ່ 5 ເດືອນພີ່ນ້ອງ, ເຮົາປະສົມເດືອນ 5 ອັນນີ້ກໍເດືອນ 10 ເນາະ, ເດືອນ 5 ເດືອນ 6 ເດືອນ 7 ເດືອນ 8 ເດືອນ 9 ເດືອນ 10 5-6 ເດືອນພີ່ນ້ອງ. ບາງໂຕກໍໃຫຍ່ ບາງໂຕກໍຍັງນ້ອຍຢູ່. ບັດນີ້ຊິຕິດເບິ່ງນ້ຳໜັກ ເພື່ອໃຫ້ພີ່ນ້ອງເບິ່ງເດີ. ກົບເຮົາເອງພີ່ນ້ອງ, ກົບລ້ຽງ. ຊິໄດ້ຫຍັບກ້ອງໃຫ້ພີ່ນ້ອງ. ໂຕນ້ອຍກໍຍັງນ້ອຍ. ໂຕໃຫຍ່ກໍໃຫຍ່ເດີພີ່ນ້ອງ. ກົບກຳລັງກິນຫົວອາຫານ. ກະເສດພໍພຽງພີ່ນ້ອງເອີຍ, ຊີວິດບ້ານໆ ພີ່ນ້ອງ. ລ້ຽງກົບລ້ຽງປາ. ໜ້າມາພໍ້ກັນ. ຕົວນ້ອຍ ບັດນີ້ເກືອແລ້ວ ແລ້ວກໍຊິໄດ້ຕິດເບິ່ງວ່າໂລໜຶ່ງມີຈັກໂຕພີ່ນ້ອງ ພໍຊິໄດ້ລົງການຕະຫຼາດ. ຊິເລືອກເອົາໂຕໃຫຍ່ໆມາຕິດເບິ່ງເດີພີ່ນ້ອງເດີ. ຊິໄດ້ຕິດເບິ່ງພີ່ນ້ອງ ໂລໜຶ່ງມີຈັກໂຕ. ພໍດີໂລປາຍ ໄດ້ວ່າມື້ນີ້ມັນກິນຫົວອາຫານໄດ້ 1 ໂລກັບ 1 ໂລກັບ 2 ຂີດເນາະ ແປວ່າມັນກິນຫົວອາຫານແຫຼະ ພໍດີ 1 ໂລ. ຄັນວ່າເຮົາບໍ່ທັນໄດ້ເກືອ ມີຈັກໂຕ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກໂຕໂລພີ່ນ້ອງ. ພໍດີໄດ້ຫົກໂຕຕໍ່ໂລ. ລາຄາຊ່ວງນີ້ມັນຍັງຢາກຖືກຢູ່ ເພາະວ່າຢູ່ບ້ານເຮົານີ້ຍັງໂລ 70,000 ກີບ ຍັງມີອັນນັ້ນກົບທຳມະຊາດເນາະ. ຖ້າສະເລ່ຍເປັນເງິນບາດໜ້າຈະປະມານຢູ່ 110 ບາດພີ່ນ້ອງ ປະມານ 110 ບາດ. ພໍດີອັນນັ້ນເຮັດອົ່ວ ພໍດີອັນ ພໍດີຜັດເຜັດພີ່ນ້ອງ ຈັບມາໃຫ້ເບິ່ງ. ຕົວງາມໆ ພໍດີຜັດເຜັດພີ່ນ້ອງ ພໍດີຜັດເຜັດຢູ່ ຕົວງາມ. ອາຍຸການລ້ຽງກໍ 5 ເດືອນປາຍແຫຼະ ວ່າເຮົາລ້ຽງມັນຫຼາຍຢ່າງ ຈັກລ້ຽງປາ ລ້ຽງກົບ ມັນກໍເລີຍວ່າ ເຮົາບໍ່ໄດ້ເລັງຫົວອາຫານປານໃດ ເຮົາແບບວ່າລ້ຽງແບບທຳມະຊາດ ທຳມະຊາດເຮົາ. ແຕ່ວ່າສ່ວນໜຶ່ງນີ້ຊິເກັບເປັນພໍ່ພັນແມ່ພັນຊຸມນີ້ ໄວ້ເຮັດພັນປີໜ້າພີ່ນ້ອງ. ກິນດິບເລີຍບໍ? ເອົາ ສຳລັບຄລິບນີ້ກະຈົບສ່ຳນີ້ກ່ອນເດີພີ່ນ້ອງເດີ. ຂອບອົກຂອບໃຈຫຼາຍໆເດີ ທີ່ໄດ້ເຂົ້າມາຊົມມາເຊຍ ບໍ່ວ່າແຕ່ພີ່ນ້ອງຝັ່ງໄທຝັ່ງລາວເດີພີ່ນ້ອງ. ອັນນັ້ນ ແດນສະຕໍຣີ ກະເສດແບບພໍພຽງພີ່ນ້ອງເດີ. ຄອນເທັນແບບວ່າບ້ານໆ ກະເສດພໍພຽງ. ເອົາມາກົດໄລກົດແຊກົດຕິດຕາມກັນແດ່ເດີພີ່ນ້ອງເດີ ໄວ້ເປັນກຳລັງໃຈເດີພີ່ນ້ອງເດີ. ແດນສະຕໍຣີພີ່ນ້ອງ. ຂອບໃຈ ຂອບໃຈພີ່ນ້ອງ. ຊິໄດ້ຈົບຄລິບກ່ອນ. ເອົາ ບາຍບາຍພີ່ນ້ອງ ບາຍບາຍ.